11 ໄດ້ໝູນວຽນມາ. ແຂວງຈຳປາສັກ ຂໍເຊີນຊວນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມເປີດລະດູການທ່ອງທ່ຽວຢ່າງຟົດຟື້ນ ໄປກັບງານມະຫະກຳທີ່ຍິ່ງໃຫຍ່ປະຈຳປີ ງານບຸນຊ່ວງເຮືອປະເພນີທີ່ນະຄອນປາກເຊ ປີ 2025 ໄດ້ຈັດຂຶ້ນຢ່າງຄຶກຄື້ນຕະຫຼອດຫຼາຍວັນຕິດຕໍ່ກັນ ຕິດພັນກັບການເສີມຂະຫຍາຍວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ ເປັນການຕ້ອນຮັບລະດູການເກັບກ່ຽວການຜະລິດ ແລະ ການທ່ອງທ່ຽວ ໂດຍມີຈຸດໃຈກາງຂອງຄວາມມ່ວນຊື່ນ ເຊິ່ງເລີ່ມມາແຕ່ວັນທີ 6 ທີ 7 ທີ 8 ຕຸລາ 2025. ບຸນຊ່ວງເຮືອປາກເຊປີນີ້ ເປັນມະຫະກຳລວມມິດກິດຈະກຳທີ່ຫຼາກຫຼາຍ ດ້ວຍການລວມເອົາຫຼາຍກວ່າ 10 ກິດຈະກຳໃຫຍ່ໆໄວ້ໃນງານດຽວ ເຊິ່ງປະກອບມີ ຊ່ວງເຮືອປະເພນີອັນເປັນເອກະລັກຂອງຊາວພາກໃຕ້ ທີ່ມີການແຂ່ງຂັນຊ່ວງເຮືອໂຊສີພາຍຢ່າງດຸເດືອດ, ພິທີທຳບຸນຕັກບາດເພື່ອຄວາມເປັນສິລິມົງຄຸນ ແລະ ອະນຸລັກຮີດຄອງປະເພນີອັນດີງາມຂອງຊາດ, ຊົມການແຂ່ງຂັນກິລາປະເພດຕ່າງໆເພື່ອສຸຂະພາບ ແລະ ການສ້າງຄວາມສາມັກຄີ, ຂະບວນກ້ອນກຳລັງຕ່າງໆທີ່ມີຄວາມສະຫງ່າງາມ, ຂະບວນແຫ່ເຮືອໄຟໂຄກໃນຍາມຄ່ຳຄືນທີ່ສະຫວ່າງໄສວ, ງານຕະຫຼາດນັດ ແລະ ງານວາງສະແດງສິນຄ້າ ທີ່ມີສິນຄ້າໂອດອບ, ຫັດຖະກຳ ແລະ ສິນຄ້າອື່ນໆໃຫ້ເລືອກຊື້ຢ່າງຫຼາກຫຼາຍ, ອາຫານ ແລະ ເຄື່ອງດື່ມ ມີໄວ້ຄອຍບໍລິການທຸກທ່ານຢ່າງຈຸໃຈ ແລະ ປະກອບມີຄອນເສີດທີ່ຍິ່ງໃຫຍ່ທັງພາຍໃນ ແລະ ຕ່າງປະເທດ ມາເສີບຄວາມມັນໃຫ້ທ່ານເຖິງທີ່ຢ່າງຄຶກຄື້ນ. ພິເສດສຸດ, ງານນີ້ມີການຄົບງັນດ້ວຍຄອນເສີດ ທີ່ຂົນເອົາດາລາສິນລະປິນຊັ້ນນຳມາສ້າງຄວາມບັນເທີງຢ່າງເຕັມຮູບແບບເຊັ່ນ ດີເຈເຈມ, ເຈນນີ ເບວລາ ຫຼື ລັດສະຫວັນ, ປາຍ ກັນຍາ, ກ້ອງ ຫ້ວຍໄພ ແລະ ວົງດົນຕີອື່ນໆອີກ. ສິນລະປິນທັງໝົດຈະມາພົບປະກັບແຟນເພງຊາວແຂວງຈຳປາສັກ ແລະ ນັກທ່ອງທ່ຽວຢ່າງໃກ້ຊິດ. ພ້ອມດຽວກັນນີ້, ເມືອງປາກຊ່ອງກໍໄດ້ເປີດລະດູການເກັບກ່ຽວຜົນຜະລິດໝາກກາເຟ, ພືດຜັກອື່ນໆຢ່າງເປັນທາງການ, ເຊິ່ງເປັນການຢືນຢັນເຖິງຄວາມອຸດົມສົມບູນຂອງຊາວພາກໃຕ້ລາວ. ຂໍເຊີນຊວນທຸກທ່ານຮ່ວມສະເຫຼີມສະຫຼອງວັດທະນະທຳທີ່ສວຍງາມ, ສົ່ງເສີມການທ່ອງທ່ຽວ ແລະ ເສດຖະກິດ, ພ້ອມທັງເກັບກ່ຽວຄວາມມ່ວນຊື່ນໃນງານບຸນຊ່ວງເຮືອທີ່ນະຄອນປາກເຊ ປີ 2025 ນຳກັນ. ມາຮ່ວມເປັນສ່ວນໜຶ່ງຂອງປະສົບການທີ່ບໍ່ອາດລືມໄດ້. ພິເສດໃນມື້ຊ່ວງເຮືອວັນທີ 8 ຕຸລາ 2025 ທາງສະຖານີວິທະຍຸໂທລະພາບແຂວງຈຳປາສັກ ຈະໄດ້ຖ່າຍທອດສົດບັນຍາກາດການແຂ່ງຂັນເຮືອຊ່ວງຢ່າງເປັນທາງການ.